ເປີດແລ້ວ ເອົ້າ. ພ້ອມພຽງກັນເບິດທຸກຜູ້ທຸກຄົນ ກາບກ່ອນເດີ ກາບ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ບຣຳມາ ຈະ ໂລກາ ທິປະຕິ ສະຫະປະຕິ ກັດອັນຊະລີອັງ ທິວາລັງ ອາຍາຈາທາ ສັນຕິທະສັນຕາ ປາລາຊາຄັດຊາທິກາ ເທເສຕຸທຳມັງ ອະນຸກຳປິມັງປະຊາງ ອິມັງທຳມະເທສະນານັງ ພຸດທະປັນຍາຕັງ ສຸນາມິ. ນິມົນເຈົ້າຄ່ະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ປຸນຍັນເຈ ປຸລິໂສ ກະຍິລາ ກະຍິລາເຖນັງ ກຸນະກຸນັງ ຕັນຫິ ສັນທັງ ກະຍິລາທະ ສຸໂຂ ປຸນຍັດສະ ປຸດຈະໂຍ ຕິ. ບັດນີ້ອາດຕະມາພາບຈະໄດ້ນ້ອມນຳທຳມະມາກ່າວ ເພື່ອເປັນການເພີ່ມເຕີມບຸນກຸສົນໃນສ່ວນພາວະນາ ໃຫ້ແກ່ຍາດໂຍມຍາດຕິທຳທຸກທ່ານທຸກຄົນ. ມື້ນີ້ໄດ້ເຫັນບັນຍາກາດອັນສວຍງາມ ເປັນທີ່ໜ້າປະທັບໃຈ ທີ່ຍາດໂຍມຍາດຕິທຳທັງຫຼາຍໄດ້ມີສັດທາເຫຼື້ອມໃສໃນພະລັດຕະນະໄຕ ຄືພະພຸດ ພະທຳ ພະສົງ ໄດ້ເອົາກາຍເອົາໃຈມາລວມກັນຢູ່ທີ່ລານທຳທີ່ວັດແວງຂາວ ຊຶ່ງໄດ້ຍິນຂ່າວວ່າມີກິດຈະກຳປະຕິບັດທຳ ທີ່ທ່ານອາຈານໄພວັນໄປປາບຢູ່ທີ່ຝັ່ງໄທ ຢາກໃຫ້ມາຮ່ວມງານ ກໍເລີຍບອກວ່າພໍມີເວລາວ່າງ ກໍໄດ້ມາເຫັນທ່ານອາຈານໝໍດັອກເຕີ ແລ້ວກໍພະອາຈານກິ ອາຈານໄພວັນ ຫຼາຍໆທ່ານທີ່ເຄີຍໄປບວດສຶກສາທຳມະຢູ່ທີ່ວັດຕິດໂສພາລາມ ໃນສະໄໝທີ່ອາດຕະມາພາບເປັນເຈົ້າຄະນະຕຳບົນ ເປັນອາຈານໃຫຍ່ໂຮງຮຽນບາລີ ມາຕອນນີ້ກໍເປັນ ທຳໜ້າທີ່ເປັນເຈົ້າຄະນະເມືອງ ແລ້ວກໍເປັນຜູ້ຈັດການໂຮງຮຽນສີສຸຕາວິທະຍາ ກໍຍັງໄດ້ທຳໜ້າທີ່ເຜີຍແຜ່ທຳມະ ແລ້ວກໍດີໃຈທີ່ລູກສິດທີ່ໄປສຶກສາເລົ່າຮຽນ ນຳທຳມະແນວທາງ ປະຕິບັດທີ່ໄປສຶກສາມາ ນຳມາສູ່ການເຜີຍແຜ່. ນີ້ຄືຄວາມປາດຖະໜາ ຢາກໃຫ້ມີ ຢາກໃຫ້ເກີດ ຈາກການທີ່ໄປສຶກສາເຮົາຮຽນມາ. ເຮົາທັງຫຼາຍທີ່ເປັນຍາດໂຍມກໍຫວັງເພິ່ງບາລະມີຂອງພະສົງສາມະເນນທີ່ໄດ້ສຶກສາເຮົາຮຽນທຳມະມາດີ, ນຳຫຼັກທຳທີ່ຖືກຕ້ອງ ທີ່ດີທີ່ງາມ ເອົາມານຳພາຍາດໂຍມປະຕິບັດຄວາມດີ, ໂດຍສະເພາະເລື່ອງການຈະເລີນພາວະນາ ເປັນປັດໄຈສຳຄັນໃນການຈະນຳຊີວິດຈິດໃຈດວງນີ້ໃຫ້ຂ້າມພົ້ນຈາກວັດຕະສົງສານ. ເຮົາເປັນຊາວພຸດຄືກັນ, ບໍ່ມີຂໍ້ແມ້ວ່າຢູ່ຝັ່ງໄທຫຼືຝັ່ງລາວ, ກໍນັບຖືພຸດທະສາສະໜາ, ມີພະພຸດ ພະທຳ ພະສົງ ເປັນລັດຕະນະໄຕອັນດຽວກັນ. ຂໍ້ວັດປະຕິບັດກະຢູ່ໃນຫຼັກທຳອັນດຽວກັນ, ພຽງແຕ່ວ່າຢູ່ຄົນລະຝັ່ງນ້ຳ. ທີນີ້ຈິດໃຈຂອງຍາດໂຍມກະມີຕັນຫາ ຄືຄວາມໂລບ ຄວາມໂກດ ຄວາມຫຼົງ ບໍ່ຕ່າງກັນ. ກາຍຂອງເຮົາກໍປະກອບໄປດ້ວຍດິນ ດ້ວຍນ້ຳ ດ້ວຍລົມ ດ້ວຍໄຟ ບໍ່ຕ່າງກັນ. ມີຄວາມທຸກຂະເວທະນາຈາກດິນ ຟ້າ ອາກາດ ລົມ ແດດ ຝົນ ບໍ່ຕ່າງກັນ. ມີຄວາມທຸກທາງໃຈຈາກຄວາມໂສກເສົ້າເສຍໃຈ, ຄວາມຮັກ ຄວາມຊັງ ຄວາມພັດພາກ ບໍ່ຕ່າງກັນ. ເຫດນັ້ນ ໃນເມື່ອເຮົາມີກາຍກັບໃຈບໍ່ຕ່າງກັນແລ້ວ ກໍຕ້ອງປະຕິບັດທຳຂໍ້ດຽວກັນ, ແຕ່ວິທີການຈະປະຕິບັດ ຫຼື ການຈະນຳທຳມະມາສູ່ປະຕິບັດນັ້ນ ຕ້ອງອາໄສຄູບາອາຈານ ພະສົງສາມະເນນທີ່ມີການສຶກສາເລົ່າຮຽນ ແລະ ກໍສາມາດນຳພາເຮົາປະຕິບັດໄດ້. ອັນນີ້ຄືຍອດປາດຖະໜາຢາກໃຫ້ມີໃຫ້ເກີດ. ເຫດນັ້ນ ມະເລັດພັນທີ່ລູກສິດທີ່ໄປສຶກສາຢູ່ຝັ່ງໄທມາ, ຖ້າວ່າໄດ້ມະເລັດພັນດີ ໄດ້ສຶກສາເລົ່າຮຽນມາແລ້ວ, ຖ້າບໍ່ໃຊ້ໃຫ້ເພິ່ນເກີດປະໂຫຍດ, ຄືບໍ່ເປີດໂອກາດໃຫ້ເພິ່ນນຳພາ, ກະສູນເປົ່າ. ຄືວັນເວລາຜ່ານໄປ ມັນບໍ່ໄດ້ຜ່ານໄປແຕ່ການເວລາ, ມັນນຳຊີວິດຂອງເຮົາໃຫ້ຜ່ານລ່ວງໄປ ແລ້ວກໍແຕກດັບໄປ ຕາຍໄປ, ຊຶ່ງບໍ່ໄດ້ສ້າງໃຫ້ເກີດ